ຂ້ອຍປູກບໍ່ຄືຂ້ອຍເອງ ສວນບໍ່ນຳສວນນ້ອຍຍັງ. ຄືວ່າໄປຂໍເຂົ້າຕຳຫຼວດກໍຊິຈັບບໍ່? ໄປຂໍຫຍັງ? ໄປຂໍຢູ່ເຮືອນຕຳຫຼວດ. ໂອ້ ເຂົາຢູ່ນັ້ນ ເຂົາຂໍ ຂ້ອຍມີແຕ່ເຂົ້າຄລິບ ຂໍເຂົ້າຍາກຄື ເຂົ້າຫາຍໆ ລູກ. ສະແດງວ່າໄປຂໍເຂົ້າບໍ່ໄດ້ເຂົ້າ ຍ້ອນຖືກຖ່າຍຄລິບແບບນີ້ບໍ່? ແບບວ່າເຂົາຮູ້ວ່າເຮົາຖືກຊ່ອຍເຫຼືອນີ້ບໍ່? ເຂົາຊ່ວຍເຫຼືອ ເຂົາຢາກໃຫ້ນະບໍ່ນ້ອງມັນ. ແມ່ນວ່າເຂົາຊິເວົ້າໄປ ເຂົາຊິຮູ້ຕິເຈົ້າ ເຈົ້າຊິດັງປານນັ້ນຊະບໍ່? ຖາມເຂົາວ່າເຈົ້າຮູ້ຂ້ອຍບໍ່? ຮູ້ ຫຼືວ່າເຂົາວ່າເຈົ້ານະວ່າຄົນຊ່ວຍເຫຼືອທີ່ນັ້ນ ເຂົາຖາມ. ຫາ ໄປຫາຂຽດ. ນີ້ເບິ່ງລູກເຂົາໃຫ້ຂັນເຕັມຈ້ະ. ຂັນອີກແລ້ວ. ຕິ ຕົ້ມນ້ຳຈັກໜ້ອຍນີ້ຊິອາບ. ຂັນອີກແລ້ວນະ ລົງໄປລົງມາ. ຄືວ່າຊິດີເລີຍ ຂັນອີກເລີຍເນາະ. ສະບາຍດີ ສະບາຍດີ ຫາຢູ່ຫາກິນເນາະ. ຕຽມເຄື່ອງໂລດໄດ໋. ຕຽມໂລດ ຕຽມໂລດ. ຕຽມຫາຢູ່ຫາກິນ. ນ້ອງເຕີນກໍຊິໄປຈັງກະ ຈັງກະເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີລຸງປ້າເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຕອນເຊົ້າຂອງວັນທີ 5 ມົກກະລາ. ເຫັນສາວພອນເພິ່ນກຳລັງແກະໝາກຂາມ ຄືຊິແກະໝາກຂາມຂາຍແຫຼະ ຕາມເບິ່ງ. ສະບາຍດີສາວພອນ. ກໍເອົາກໍ ຮະ? ໂອ້ຍ ຕາຫັກລາຍມາເມົາເປັນໝູ່. ແກະໝາກຂາມຂາຍບໍ່? ເອົາໝາກຂາມມາແຕ່ທາງໃດ? ຢູ່ນາ? ຢູ່ນາພຸ້ນແຫຼະ. ປ້າ ເບິດກະສອບນີ້ບໍ່? ເບິດສ່ຳນີ້ຊະບໍ່? ຄູ່ໜຶ່ງນີ້ໄດ້ຈັກອັນນັ້ນ? ໝາຍເຖິງເຕີປະຈ່າຍປາກໂຕອ່ອນນັງເດີ ປະພອນນະບົນປະ. ບໍ່ເປັນຫຍັງດອກ. ອຸປະການກະໝູ່ຂາຍ 50 ບໍ່? ໂອ້ ມີເງິນຮັບຜ່ອນຢູ່ເມືອງໃໝ່ 30 ຕິດໜີ້ດອກຊາ ຜ່ອນກະໂປງສີໂກ້ງນະອ້າຍນ້ອງ. ບໍ່? ຜູ້ເຈົ້າກາຍມາຜູ້ເທື່ອກະ ໄປຜູ້ໂຕຕິດນະ. ຄັນບໍ່ຖ້າກະໃຫ້ຂ້ອຍ. ໂອ້ຍ ຍັງໜ້າກວ່າປະມາເດີ ກູເຈີມັນຕະໄງເດີ ກູຫຼັບແລ້ວເດີນະ ເຈີໄວ້ແນ່ກູ. ສາວພອນ ສາວພອນຍັງບໍ່ແລ້ວກັບພອນໄປພີ່ນ້ອງ. ໂອ້ຍ ອັນລະໃຫ້ເຈີໄວ້ເບິ່ງ ມັນວ່າຊິໂຕໄນໂຕໄນ. ຍັງບໍ່ແລ້ວກັບພອນຢູ່ເດ້. ໂອ້. ນີ້ 30 ແຕ່ຍັງ 10 ພັນເດີນີ້. ອໍ ອັນນີ້ຫັ້ນ ພອນອັນນັ້ນ ອັນນີ້ຫັ້ນ ຄືກໍຈະຖາມ ໄປໃຊ້ໝາກຂາມຈ້ະນະ ອັນນີ້ບໍ່? ມາຖາມວ່າພອນງາມ ມາຖາມວ່າຖືກຫັ້ນ. ມາ ມາ ບໍ່ຖືກ. ເອີຍ ສາວພອນນີ້ເພິ່ນສົ່ງຄືນໄປພຸ້ນນະ. ບໍ່ຖືກ. ບໍ່ຖືກກໍບໍ່ເປັນຫຍັງເນາະ ປອງເນາະ. ກະສອບໜຶ່ງນີ້ແກະອອກມານີ້ຊິໄດ້ເທົ່າໃດ? ເຕັມບໍ່ຖັງນີ້? ໂລລະເທົ່າໃດຄູ່ມື້ນີ້ເຂົາເອົາ? ໂລ 5,000. ໂອ້ ບັດຕອນ 6-7 ພັນພັດບໍ່ແກະ. ເອີຍ ນີ້ແຫຼະເພິ່ນວ່າກິນຂີ້ບໍ່ທັນໝາ ເຫັນບໍ່? ເຂົາເອົາໄປກິນໝົດແລ້ວ. ໂລ 5,000 ກີບ ຂາຍກິໂລຢູ່ບໍ່ຍອກ ເດືອນ 50. ຕອນນັ້ນເດ້ 6,000 7,000 ເນາະ ປອງເນາະ. ເອົາ ເອົາລະ. ມື້ນີ້ຄືແພງແມ່ແທ້ ອາລົມໄດ້ອີກ. ຊິອອກນາບໍ່? ອອກນາວ່າເກັບບໍ່ທັນ. ເຈົ້າກໍອອກບໍ່? ໄດ້ຢູ່ນະ. ໂອ້ຍ ດີແລ້ວ ດີແລ້ວ. ຄືວ່າອັນນັ້ນ ເມື່ອກ່ອນນີ້ໄປຂໍເຂົ້າບໍ່? ໄປຂໍເຂົ້າແລ້ວ ເພິ່ນບໍ່ມີເຂົ້າກິນ. ເຮັດໄດ້ຊັ້ນ. ໂອ້ຍ ເຈົ້ານີ້ກໍດີ. ຢ້ານວ່າຍັງວ່າເຂົ້າເຫຼືອ. ໂອ້ຍ ເຂົ້າໝົດແລ້ວລູກ. ຕີເບິ່ງແລ້ວບໍ່ເສຍດອກຫັ້ນ. ມະເຂືອໃຫ້ປູກນັ້ນຕາຍເບິດເລີຍ. ຕາຍໝົດເລີຍນະ. ອາໂກຍ ລູກເຈົ້ານີ້ພິລຶກອີ່ຫຼີ. ເຫັນບໍ່ມະເຂືອ ຝາກນຳໄອໂຊໂລ? ບໍ່ເຫັນນະ. ບໍ່ ອັນລະ ເປັນວ່າໄອໂຊໂລບໍ່ໄດ້ມາໃຫ້ຊະ. ຕິ ນ້ອງຂະໜານຕໍ່ໄກ່ ອັນຕໍ່ໄກ່ ອັນ ເຈົ້າກໍໄດ້ຝາກເຫຼືອໄປໃຫ້ນ້ອງຫຼືເປົ່າ? ດຽວກໍມາໃຫ້ແລ້ວເດ້. ຂ້ອຍປູກມະເຂືອຂ້ອຍເອງ ສວນບໍ່ນັ້ນສວນນ້ອຍຍັງ. ຄືວ່າໄປຂໍເຂົ້າ ຕຳຫຼວດກໍຊິຈັບບໍ່? ໄປຂໍຫຍັງ ໄປຂໍຢູ່ເຮືອນຕຳຫຼວດ? ໂອ້ ຂ້ອຍຢູ່ນັ້ນ ຂ້ອຍຂໍ ຂ້ອຍຢາກເຂົ້າຄລິບ ຂໍເຂົ້າຍາກຄື ເຂົ້າຫາຍໆ ລູກ. ສະແດງວ່າໄປຂໍເຂົ້າບໍ່ໄດ້ເຂົ້າ ຍ້ອນຖືກຖ່າຍຄລິບແບບນີ້ບໍ່? ແບບວ່າເຂົາຮູ້ວ່າເຮົາຖືກຊ່ອຍເຫຼືອນີ້ບໍ່? ເຂົາຊ່ວຍເຫຼືອ ເຂົາຢາກໃຫ້ນະບໍ່ນ້ອງມັນ. ແມ່ນວ່າເຂົາຊິເວົ້າຂ້ອຍ ເຂົາຊິຮູ້ຕິເຈົ້າ ເຈົ້າຊິດັງປານນັ້ນຊະບໍ່? ຖາມເຂົາວ່າເຈົ້າຮູ້ຂ້ອຍບໍ່? ຮູ້ ຫຼືວ່າເຂົາວ່າເຈົ້ານະວ່າຄົນຊ່ວຍເຫຼືອທີ່ນັ້ນ ເຂົາຖາມ ເຂົາວ່າ ເຈົ້າກໍຄືບໍ່ບອກ ເພິ່ນກໍຊ່ອຍແຕ່ເຮັດ ຊ່ອຍແຕ່ເຮືອນ ເພິ່ນບໍ່ໄດ້ຊ່ອຍຮອດເຂົ້າດອກວ່າ. ບໍ່ບອກແລ້ວ. ຄັນຊ່ອຍຮອດເຂົ້າປານນັ້ນ ຂ້ອຍກໍຊິໄປທຸກໄປຍາກເຮັດຫຍັງວະ ເຈົ້າຄືບໍ່ບອກເພິ່ນ? ເຈົ້າລະວ່າ ເລີຍຂໍເຂົ້າ ຂ້ອຍຊິໄປ. ເດ້ ໃຫ້ໄອ້ປອງໄອ້ແປງໄປນຳ ເຮັດຍ່າງສວຍຫຼາຍແຖວໃນເມືອງພຸ້ນ ໄປຂໍແຕ່ສະຫວັນພຸ້ນ. ໂອ້ຍ ເຈົ້າໃຫ້ນ້ອງໄປຂໍສະຫວັນ ເຂົາຈັບເອົາເປັນໄດ້ເລີຍ. ໂອ້ຍ ບ້ານອື່ນນີ້ເຕັມຢູ່ ສະລິປະກວຍຄຳປະແນນັ້ນ ເຂົາແຮ່ງໄປໄກກວ່າຊຸມເຈົ້າອີກ. ຂໍເງິນ ຂໍຊິຫັນຂໍເງິນບໍ່? ເຂົາຈັບຈັກໜ້ອຍນີ້ ຈະມີເງິນໄປໄຖ່ເອົາບໍ່? ຈັ່ງວ່າແລ້ວ. ໃຫ້ໄອ້ໂຊໂລໄດ້ຊັ້ນໄປຂໍ. ໂອ້ຍ ລາວແຮ່ງໄກ ແລ້ວລາວບໍ່ໄດ້ໄປຂໍເຂົ້າໄດ້. ອັນນີ້ຄືອາຊີບເສີມຂອງນ້ອງພອນເພິ່ນ ແກະມະຂາມຫາຍ ຂາຍແລ້ວໄປຊື້ເຂົ້າເນາະ. ໂອ້ ໄປລູກຫຼາຍຄົນ ອາໄສແຕ່ໄອ້ປອງນີ້ແຫຼະນີ້ ໄອ້ແປງນະ ໄອ້ປອງນີ້ບໍ່ເຫັນຈັກເທື່ອດອກ ແມ່ນບໍ່? ໃສໄອ້ປອງຢູ່ນະ? ສັ່ນ ຫານລົງ ຫານລົງໂລດເນາະ ແປງເນາະ ຜ່າຟັນໂລດ. ເຈົ້າຖື ຊາວຫາມັນມາຖື ຂ້ອຍຖືພອນມັນ ພອນມັນ. ບໍ່ເຈົ້າຊື້ນະ ອັນລະເທົ່າໃດ? 30 ເຕັດແນ່ 10 ພັນ ເຂົາວ່າ. ອໍ ພໍດີກວ່າ ຂ້ອຍໃຫ້ 20 ພັນ ເຂົາວ່າເຈົ້າມາໃຫ້ຂ້ອຍ ຈົນຍ້ອນ ຂ້ອຍໃຫ້ ຈົນຍ້ອນຕິດໜີ້. ໂອ້ຍ 10 ພັນກີບ ໂອ້ ໄປ ເຈົ້າຕ້ອງມາພິລຶກ ແທນທີ່ຊິເອົາເງິນໄປຊື້ເຂົ້າ ມັນຊິບໍ່ດີກວ່າ? ຊື້ເລີຍບໍ່ ນ້ອງກໍຢາກຖ້າພໍເທົ່ານັ້ນ 30 ເອີ ພໍເທົ່ານັ້ນເດີ ເຈົ້າເຈີໄວ້ ມັນມີເງິນຊິໃຫ້ເຈົ້າໄດ້ເດີ. ບໍ່ເປັນຫຍັງດອກ ຂ້ອຍບໍ່ໄດ້ຊື້ໃຫ້ດອກ. ເຕົ້າຫົກ ຂ້ອຍມີເງິນຂ້ອຍໃຫ້ຢູ່. ບໍ່ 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 ບໍ່ເອົາ ບໍ່ເອົາ. ບໍ່ເອົາ ວ່າຢ່າ ຊື້ໃຫ້ນຳຊື່ໆ ກັນ. ເຈົ້າກໍບໍ່ຕ້ອງຊື້ດອກ ພອນເພນ ຊື້ແນວຢູ່ແນວກິນໃຫ້ລູກ. ໂອ້ ຊື້ ອັນພໍແລ້ວ ຂ້ອຍຢາກຖ້ານີ້ ມັນໝົດອັນນີ້. ແບບໄປຂໍເຂົາແຕ່ງໂຕງາມໆນະ ເຂົາກໍບໍ່ໃຫ້ເດ້ ເຂົາວ່າ ໂອ້ຍ ນາງງາມມາແຕ່ໃສ ມາຂໍເຂົາ. ລະໂປນປີແລນເດີໄປ. ເພິ່ນຊິອອກໄປອັນນັ້ນ ເພິ່ນໄປເກັບມະຂາມຢູ່ນາພຸ້ນ ບັກໄກໆ ຍ່າງເຕັງກະເຕັງກະ. ໂອ້ ຕິດໄປເອີຍ ໄປຊອບເດີ ຈະໄປຊອບ ຈະໄປຊາວ ຫາ ໄປເລີຍດອຍລະ ໄປເກັບ ໄປເກັບເດີ ຂ້ອຍຊິຢູ່ເຝົ້າເຮືອນນີ້ ໂອ້ຍ ຕ້ອງໄປຫາຂຽດ ບໍ່ມີເຂົ້າກິນໄດ້ຈັກໜ້ອຍນີ້. ເຈົ້າໄປເດີ ເຈົ້າຢູ່ເຮືອນນີ້ບໍ່ມີດອກ ຂ້ອຍບໍ່ກຸ້ມຢູ່ເຮືອນກໍດີ. ໃຫ້ເດັກນ້ອຍຢູ່ບໍ່ກຸ້ມເນາະ. ບໍ່ກຸ້ມ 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 ເຊົາ. ໂອ້ ແຮງແຕ່ກະໂປະເຂົາຊິແຕກຍ້ອນແຫຼະ ໃຫ້ເດັກນ້ອຍຢູ່ເຮືອນ. ໂອ້ຍ ທຳມະດາແຫຼະເດັກນ້ອຍ. ເມື່ອຍລອງ ລູກຂ້ອຍ. ນັ້ນແຫຼະ ເອົາຫຼາຍຄົນ ເຫັນບໍ່? ຄິດວ່າຊິໄດ້ກິນແຮງນຳລູກ. ຫຼາຍຄົນຈະເຮັດໄດ້ເຮີ້ຍ ເທື່ອກໍແອດເຮີບໍ່ໄດ້ປານນີ້. ໄອ້ເກີ ແກະຊ່ອຍເອື້ອຍ ແກະ ເກັ່ງເຮີ້ຍ ແກະປິ່ນ ປິ່ນ ປິ່ນ ແກະປິ່ນເລີຍ. ເປັນຫຍັງໄປ ໂຈນ ໂຈນຫຼາຍ. ໂຈນ ໃຫ້ເອົາໄປຊິຊ່ອຍນີ້ ມາລົງເກາະຕິຊິຊ່ອຍເບິ່ງດູນີ້ ເຕັມຫຼັງແລ້ວນີ້. ໂອ້ຍ ຈັກຢາໄປຈັງສະຖານ ຂ້ອຍຈົນເມື່ອຍນຳລູກເດ້. ຄັນອີກບໍ່ນະ? ໃຈ ໂອ້ຍ ຖານຈັກໄປເຊັນຢານີ້ ໂອ້ ຂ້ອຍກໍເຕັມມືນີ້ ມັນເຕັດແຕ່ເລັກນ້ອຍຫັ້ນແຫຼະ ໄດ້ໃຊ້ຊົງນີ້ລະ ເມື່ອຍນຳກັນ. ສະບາຍດີ. ຂະໜົມໄໝ? ຕັ້ງຊິຍ່ຽມ ເອີຍ ມັນຊິຍ່ຽມດອກ ມັນແອວ. ໄປຫາຂຽດ. ນີ້ເບິ່ງລູກເຂົາໃຫ້ຄັນເຕັມຈະ ຄັນອີກແລ້ວ. ຕິຕົ້ມນ້ຳຈັກໜ້ອຍຊິອາບ. ຄັນອີກແລ້ວນະ ລົງໄປລົງມາ ຄືວ່າຊິດີເລີຍ ຄັນອີກເລີຍເນາະ. ຈົນຈ່ອຍເລີຍ ຂາວ ເອົາລະເຊັນເນາະ ເຮົາຕ້ອງມາໃໝ່ ນີ້ມັນກໍເອົາມັນຊິເຊັນເນາະ ໄປ ເອົາລົງນູເຈົ້າໄກເວືອ. ເອົາລົງນູມາແຕ່ທາງໃດ? ລົງນູມາແຕ່ບ້ານນ້ອງເບັນ. ໂອ້ ໄອ້ສະໂລນະບໍ່? ຄັນອີກແລ້ວ ໃຫ້ພີ່ນ້ອງ ລູກສາວພອນ. ໂອ້ຍ ເຕັມປະຕູໄປຊັ້ນ. ຕອນນັ້ນດີ ຕອນນີ້ຄັນ. ມິງກໍພໍແລ້ວ ເບິ່ງດູບາງຢາກຢູ່. ມື້ອື່ນຈະຊິໄປຂໍເຂົ້າບ້ານທາງໃດ ຊິໄປຈັບຂຽດຕອນແລງ. ຍັງກໍ ໄປເລີຍລະຄອນ ບໍ່ໄດ້ຢູ່ທີ່ນີ້. ຍາມກາງຄືນລະໄປຈັບຂຽດ ຍາມກາງເວັນລະໄປຫາມະຂາມ ມັນຈັ່ງໄດ້. ຍາມກາງຄືນລະຈັບຂຽດໄດ້ງ່າຍ. ຈັບເຕືອນກວຍເລົາໄດ້ຄົນແຊມ ໄປຍັງຕິລະ. ຢ້ານອີຫຍັງ ໄອ້ປອງກໍໄປນຳເນາະ ເນາະແປງເນາະ. ໄປຍັງບ້ານປາກ້ວຍ ໄປບ້ານນີ້ກໍພໍແລ້ວ. ໄປເປັນນະ ໂອເຄ ໂອເຄ ມື້ນີ້ກໍຊິຊ່ຳນີ້ກ່ອນ. ປາດໂທ້ ແຕ່ວ່າລ້ຽງໃຫ້ເບິດແລ້ວ ລ້ຽງເບິດແລ້ວ ໄປ ພ້ອມທີ່ຈະເຮັດບ້ານໃຫ້ເພິ່ນແລ້ວເດ້ນີ້. ພວກແປ້ນ ພວກຄື ພວກຄາວ ສັນຍົວ ມີຄົບແລ້ວບໍ່ຈັກນີ້ ຕາມເບິ່ງຄືຊິຄົບແລ້ວເນາະ. ເພິ່ນກໍໄດ້ໄປກົບຄັກແນ່ແລ້ວເດ້ ພີ່ນ້ອງນີ້. ຄືຊິໄປກົບ ແຕ່ກົບບໍ່ໄດ້ອັນນັ້ນດອກ ກົບພໍນັ້ນຊື່ໆ ຄືຊິຄົບແລ້ວແຫຼະ ຄິດວ່າ. ຖ້າແຕ່ມື້ຕັ້ງ ມື້ອັນນີ້ແຫຼະ ພີ່ນ້ອງ ມື້ປະກອບ ກໍບໍ່ຮູ້ວ່າຊ່າງເພິ່ນຄືຊິຊ່າງຄົນເດີມນັ້ນແຫຼະ ພີ່ນ້ອງ ຊ່າງຄົນທີ່ສ້າງບ້ານໃຫ້ສາວພອນນັ້ນແຫຼະເນາະ. ເພິ່ນກໍຊິມາອັນນີ້ໃຫ້ນ້ອງເຕີນແຫຼະ ໝ່ອງທີ່ເພິ່ນຊິເຮັດກັບບ່ອນນີ້ແຫຼະ ພີ່ນ້ອງ ນີ້ບ່ອນນີ້ ບ່ອນວ່າງໆນີ້ແຫຼະ ເພິ່ນຈະໄດ້ປຸກໝ່ອງນີ້ເນາະ. ໄປ ດຽວເຮົາໄປເບິ່ງບັນຍາກາດ ນ້ອງເຕີນເພິ່ນກຳລັງເຮັດຫຍັງ ໄປພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ນີ້ບ່ອນທີ່ເພິ່ນຈະໄດ້ປຸກເຮືອນຊານບ້ານຊ່ອງ ຖືວ່າກວ້າງຢູ່ເດ້ ພໍ່ແມ່ພີ່ນ້ອງ ຖ້າເຮັດ ຄືຊິເຮັດກວ້າງໆຢູ່ດອກ ຕາມເບິ່ງ. ວ້າໂຕ ພີ້ ຫຼັງຈາກທີ່ເພິ່ນກະກຽມໃໝ່ແລ້ວ ບໍ່ຮູ້ວ່າເພິ່ນຊິປຸກມື້ໃດເນາະ ເພິ່ນຊິຕັ້ງມື້ໃດ. ພຸ້ນ ພື້ນເພິ່ນກໍຫຼາຍແທ້ໆ. ພໍ່ມິກ ພໍ່ມິກກັນເນາະ ແມ່ເຕີນ ຊິໄປໃສກັນ? ສະບາຍດີ ສະບາຍດີ ຫາຢູ່ຫາກິນເນາະ. ຕຽມເຄື່ອງໂລດໄດ໋. ຕຽມໂລດ ຕຽມໂລດ. ຕຽມຫາຢູ່ຫາກິນ. ນ້ອງເຕີນກໍຊິໄປຈັງກະ ຈັງກະເນາະ. ແມ່ທອງແກ່ເພິ່ນ. ໂອ້ຍ ໄປຫາທາງໃດ? ເອີຍ ແຖວຫ້ວຍບ້ານເຮົານີ້ເນາະ. ເຮືອນນີ້ເພິ່ນຊິປຸກມື້ໃດ? ບໍ່ຈັກນຳພໍ່ໃຫຍ່ເພິ່ນ. ເອີ ບໍ່ຈັກ. ລາວມາເມື່ອວານນີ້ເດ້ ເພາະວ່າຜູ້ເສຍນີ້ເດ້. ໂອ້ ຄ່າຜູ້ເສຍ. ໂດຍ. ສະແດງວ່າແລ້ວແຕ່ຊ່າງເພິ່ນບໍ່? ໂດຍ. ເອີ ພໍດີເສົາເພິ່ນກໍເອົາມາລຽບຮ້ອຍເນາະ. ໂດຍ. ເສົາມາມື້ວານນີ້. ມາແຕ່ມື້ຊືນ. ແຕ່ມື້ຊືນ. ໂອ້ ໄຄຢູ່ດອກ ມີເສົາ ມີໄມ້ ມີຄື ມີຄາວ ສະແດງວ່າພ້ອມແລ້ວນີ້ເນາະ. ຍັງໄດ້ແຕ່ພວກອັນນັ້ນແຫຼະ ຫຍັງກະ ບໍ່ເຫັນແຕ່ສັງກະສີກັບວົງກົບ ແຕ່ວ່າພ້ອມເບິດແລ້ວ ເພິ່ນນະ. ຮູ້ວ່າເພິ່ນຊິກວ້າງເທົ່າໃດ? ຈັກແມັດ? ສ່ຳເຮືອນສາວພອນນີ້ບໍ່? 4 ຄູນ 4 ແລ້ວ. ໂອ້ 4 ຄູນ 4. ສ່ຳນາຍຕິເນາະ. ສ່ຳນາຍຕິ. ສ່ຳເຮືອນສາວພອນ 4 ຄູນ 4 ປຸກໝ່ອງນີ້ເລີຍເນາະ. ເອີ ງາມ ງາມ ງາມ. ໄປພີ່ນ້ອງ ຊ່ວງນີ້ກະຊິໄປຫາຢູ່ຫາກິນ ນ້ອງເຕີນກະ ເອົ້າ ຫາຢູ່ຫາກິນຕາມສະບາຍເດີ. ເອີ ເພິ່ນກຳລັງຊິໄປຫາຂຽດ ຂຽດນ້ອຍ. ຍາມນີ້ຂຽດຫຼາຍເດ້ພີ່ນ້ອງ ຍາມຂຽດຫຼາຍ ຂຽດຂາຄຳ ຂຽດນີ້ ໂອ້ ຫຼາຍ. ເພາະວ່າບ່າວນົງແຕ່ກ່ອນໄປເຍືອງ ເຍືອງແຕ່ຍາມກາງຄືນດອກ ກາງເວັນບໍ່ຢູ່. ເອີ ກາງຄືນໄປເຍືອງເອົານະ ກະພໍມີກິນຢູ່. ນີ້ ຖືວ່າ